ສະບາຍດີເພື່ອນໆຊາວເພຈເຟສບຸກທຸກຄົນ, ຂ້າພະເຈົ້າ ຄັນທະວິໄຊ ວັນນະຍຸດ ຫຼື ບ່າວປອງຄົນມັກເອີ້ນ. ສຳລັບຄລິບນີ້ແມ່ນເປັນຄລິບທີ່ເຮົາຈະມາຕອບຄຳຖາມຂອງຫຼາຍໆຄົນເນາະ ທີ່ເຂົາເຈົ້າເຄີຍຖາມເຮົາເນາະ ຢ່າງເຊັ່ນວ່າ ເຮົາອາດຊິໄດ້ຍິນຄຳນີ້ຈາກອ້າຍເອື້ອຍນ້ອງ ຫຼື ພໍ່ຂອງແມ່ເຮົາ ເຄີຍເວົ້າໃຫ້ເຮົາ ພໍ່ແມ່ເຮົາຫັ້ນນະ ຖາມໃຫ້ເຮົາວ່າ ພວກເຈົ້າຫຼິ້ນໂທລະສັບນີ້ມັນໄດ້ເງິນບໍ່? ຄືວ່າເຫັນພວກເຈົ້າຫຼິ້ນໝົດມື້ໝົດຄືນ ຄືວ່າບໍ່ວາງໂທລະສັບຈັກເທື່ອ? ຂ້າພະເຈົ້າຕອບສອງຂໍ້ເລີຍເນາະວ່າ ມັນມີທັງຄົນທີ່ໄດ້ເງິນ ແລະ ບໍ່ໄດ້ເງິນ. ຄົນທີ່ໄດ້ເງິນນີ້ອາດຈະເຮັດຄລິບລົງຕິກຕັອກ ເຮັດຄລິບລົງຢູທູບ ເຮັດຄລິບລົງເພຈເຟສບຸກ ເມື່ອມັນຜ່ານກົດຕາມເງື່ອນໄຂເຂົາ ເຮົາອາດມີໂອກາດທີ່ສ້າງລາຍໄດ້ກະມີເນາະ ແລະ ຄົນສ່ວນຫຼາຍຫຼິ້ນໂທລະສັບແມ່ນເສຍເງິນຊື່ໆ ໂດຍສະເພາະແມ່ນເສຍຄ່າອິນເຕີເນັດ ຫຼືວ່າຄ່າບັດ ບໍ່ໄດ້ຫຍັງເນາະ. ແຕ່ບາງຄົນອາດຈະມີລາຍໄດ້ຈາກການເປັນພໍ່ຄ້າຊາວຂາຍ ແຕ່ທີ່ແນ່ໆເຮົາຮູ້ ຄົນທີ່ວ່າສາມາດສ້າງລາຍໄດ້ຈາກອອນລາຍນີ້ ມັນກະມີຫຼາຍຄົນເນາະ ໂດຍສະເພາະແມ່ນຄົນທີ່ເຮົາຮູ້ຈັກເນາະ ທ້າວຄຳຮັກ ເຈ້ນ້ອມ ແລ້ວກະກະປ້ອມກ້າ ບໍ່ແມ່ນ ຂໍໂທດເນາະ ແລ້ວກະກະປ້ອມ ບຸນມີ ຄຳຊາຍ ແລ້ວກະມີຄົນອື່ນໆທີ່ເຂົາເຈົ້າຮັບຣີວິວຈາກຜູ້ທີ່ວ່າເປັນເຈົ້າຂອງແບຣນຫັ້ນນະ ເຈົ້າຂອງແບຣນ ເຂົ້າໃຈບໍ່ເນາະ? ຖ້າຫາກວ່າຄ່າໂຕເຮົານີ້ມັນອາດຊິຂຶ້ນກັບຖານຄົນຕິດຕາມກັບຍອດເບິ່ງເດີທຸກຄົນເດີ. ຢ່າງເຊັ່ນວ່າຂ້າພະເຈົ້າເນາະ ອາດຈະຣີວິວສິນຄ້າໜຶ່ງເນາະ ສຳລັບຊາວກະເສດຕະກອນ ນີ້ອາດຈະຣີວິວຈັ່ງຊີ້ເນາະ ກະຄືອັນນີ້ແມ່ນໃນໝາກຖົ່ວທີ່ວ່າເຮົາຊື້ຕາມທ້ອງຕະຫຼາດເນາະ ລາຄາຖືກໆ ສ່ວນໂຕນີ້ກະແມ່ນໃນໝາກແຕງ ເໝາະສຳລັບກັບຊາວຄ້າຊາວຂາຍ ຫຼືວ່າຊາວກະເສດຕະກອນ ຊາວໄຮ່ຊາວນາ ຊາວຮົ້ວຊາວສວນ ທີ່ວ່າມັກຮັກໃນການປູກຝັງລ້ຽງສັດເນາະ ກະສາມາດຊື້ສິນຄ້ານີ້ໄປລອງປູກເບິ່ງເນາະ ເພາະວ່າມັນໄດ້ຮັບມາດຕະຖານຈາກການວິໄຈຂອງເຂົາເຈົ້າມາເນາະ. ໃຜຢາກປູກໝາກຖົ່ວຂາຍນີ້ ຊື້ໝາກຖົ່ວແບບນີ້ເລີຍເນາະ. ນີ້ແນວພັນໂຕນີ້ ມັນຍາວ ຂຽວ ປະມານນີ້ນະທຸກຄົນ. ແຕ່ວ່າຂ້າພະເຈົ້າຣີວິວນີ້ແມ່ນມັນກະເປັນການໂປຣໂມດສິນຄ້າອັນໜຶ່ງເນາະ ແຕ່ວ່າຂ້າພະເຈົ້າກະບໍ່ທັນໄດ້ເງິນດອກ ເພາະວ່າເຮົາມີຖານຄົນຕິດຕາມບໍ່ຫຼາຍ ແລ້ວກະເຮົາກຳລັງເລີ່ມຕົ້ນສ້າງຄອນເທັນ ສ້າງຄລິບຫັ້ນນະທຸກຄົນເນາະ. ກະສຳລັບຄຳຖາມທີ່ເຮົາເຄີຍໄດ້ຍິນເນາະ ຖ້າມີຄົນຖາມເຈົ້າ ເຈົ້າກະສາມາດຕອບແບບນີ້ກະໄດ້ເນາະ ໃຫ້ເຂົາເຂົ້າໃຈ. ຫວັງວ່າທຸກຄົນທີ່ເບິ່ງຄລິບນີ້ພໍຊິເຂົ້າໃຈເນາະ ກ່ຽວກັບການຫຼິ້ນໂທລະສັບວ່າໄດ້ເງິນ ຫຼື ເສຍເງິນເນາະ. ແຕ່ຖ້າຫາກວ່າໃຜທີ່ວ່າມີຄຳຖາມແບບອື່ນ ຫຼືວ່າຢາກໃຫ້ຂ້າພະເຈົ້າເຮັດຄລິບແບບໃດ ກະສາມາດຄອມເມັນລົງຄລິບນີ້ໄດ້ເດີເນາະ ສາມາດ ແລ້ວກະຝາກໃຫ້ທຸກຄົນນີ້ກົດໄລ ກົດແຊ ແລ້ວກະກົດຕິດຕາມຊ່ອງ ບໍ່ວ່າຈະເປັນຢູທູບ ແຟນເພຈ ແລ້ວກະຕິກຕັອກ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເດີ. ຂໍຂອບໃຈ.